ທ່ານຜູ້ຊົມ, ກັບເຂົ້າມາສູ່ໄລຍະທີສອງ, ໄລຍະສົນທະນາທຳ. ຫົວຂໍ້ເຮົາສົນທະນາໃນມື້ນີ້, ພັນລະຍາເຈັດປະເພດ. ເຊິ່ງຈະມີປະເພດໃດແດ່ນັ້ນ, ແມ່ຄູດີ ຈັນທະຈັກ ມາຮ່ວມສົນທະນາກັບລາຍການຂອງພວກເຮົາ. ຕອນນີ້ເພິ່ນຢູ່ກັບລາຍການຂອງພວກເຮົາແລ້ວ. ສະບາຍດີ. ໂດຍ. ສະບາຍດີທ່ານຜູ້ຊົມ. ໂດຍ. ຮ່ວມສົນທະນາໃນມື້ນີ້ເນາະ, ຄືເທບທີ່ຜ່ານມາເຮົາໄດ້ເວົ້າເຖິງເລື່ອງສາມີ. ໂດຍ. ແຕ່ມື້ນີ້ ຢາກຖາມແມ່ວ່າ ພັນລະຍາ ໂດຍ. ທີ່ວ່າພັນລະຍານະມີເຈັດປະເພດນີ້ ຢາກໃຫ້ແມ່ເວົ້າເຖິງວ່າມີປະເພດໃດແດ່? ໂດຍ ໂດຍ. ເທບທີ່ແລ້ວເຮົາເວົ້າກ່ຽວກັບເລື່ອງໜ້າທີ່ຂອງສາມີຕໍ່ພັນລະຍາ ແລະ ໜ້າທີ່ຂອງພັນລະຍາຕໍ່ສາມີເນາະ. ໂດຍ. ແຕ່ວ່າຢູ່ໃນຫັ້ນມັນກໍຄືວ່າແຫຼະ ໃນຊີວິດຄູ່ເນາະ ໃນຊີວິດຄູ່ ກໍມີບາງຄູ່ກໍດີ ບາງຄູ່ກໍບໍ່ດີເນາະ. ໂດຍ. ເປັນຫຍັງຄ່ອຍເປັນແນວນັ້ນ? ກໍຄື ພວກເຮົາເຄີຍເວົ້າແລ້ວໃນເທບແລ້ວນີ້ເນາະ ໂດຍ ວ່າມີຄູ່ເທວະດາ ຄູ່ເທວະດາເນາະ. ໂດຍ. ໝາຍຄວາມວ່າສາມີເປັນເທວະດາ ພັນລະຍາກໍເປັນເທວະດາ ອັນນີ້ ໂດຍ ຄູ່ນຳກັນ ຢູ່ນຳກັນນີ້ ຖືວ່າຊີວິດມີຄວາມສຸກ ໂດຍ ແລ້ວກະຊີວິດຈະເລີນແນ່ນອນ ໂດຍ ເນາະ. ແລ້ວບັດນີ້ມີບາງຄູ່ເນາະ ບາງຄູ່ກັບສາມີເປັນເທວະດາ ແຕ່ພັນລະຍາເປັນຜີ ອັນນີ້ຄູ່ເທວະດາຢູ່ກັບຜີເນາະ ອັນນີ້ກະເຮັດໃຫ້ຊີວິດຄູ່ດຳເນີນໄປໄດ້ຍາກ ແລ້ວກະມີຄວາມກະຕຸກກະຕັກເນາະ. ໂດຍ. ແລ້ວກະມີອີກບາງຄູ່ ສາມີເປັນຜີ ພັນລະຍາສະພັດເປັນເທວະດາເນາະ. ໂດຍ. ອັນນີ້ກໍສະຫຼັບກັນຈັ່ງຊີ້ ກໍເຮັດໃຫ້ຊີວິດຄູ່ບໍ່ຄ່ອຍລາບລື່ນດີ ໂດຍ ເນາະ. ຫຼັງຈາກນັ້ນກໍມີຄູ່ອີກ ຄູ່ສຸດທ້າຍຄືສາມີຜີ ພັນລະຍາຜີ. ໂດຍ. ອັນນີ້ຄືວ່າແຫຼະ ເຮົາຈະເຫັນຢູ່ໃນສັງຄົມ ອັນນີ້ມີແທ້ເນາະ. ພະພຸດທະເຈົ້າເພິ່ນກະໄດ້ຍົກໄວ້ ໂດຍ ເປັນຄອບຄົວທີ່ຜົວກໍບໍ່ມີສິນຫ້າ ເມຍກໍບໍ່ມີສິນຫ້າ ໂດຍ ແລະ ເຮັດໃຫ້ການດຳລົງຊີວິດບໍ່ຄ່ອຍຈະເລີນ ແລະ ບໍ່ຈະເລີນເລີຍແຫຼະເນາະ. ອັນນີ້ເຮັດໃຫ້ຊີວິດຄູ່ນັ້ນອາດຈະແຕກ ອາດຈະພັງກັນໄປເລີຍເນາະ. ໂດຍ. ບັດນີ້ໃນລັກສະນະທີ່ເພິ່ນບອກວ່າສາມີພັນລະຍາເນາະ ຄູ່ສາມີພັນລະຍານີ້ ບາງຄັ້ງມັນກໍເປັນສິ່ງທີ່ເຮັດໃຫ້ຊີວິດມີຄວາມສຸກ ຊີວິດຄູ່ຫັ້ນນະ ມີຄວາມສຸກ ແລະ ຈະເລີນເນາະ. ສະນັ້ນ ບາງຄັ້ງນີ້ ຄວາມຮັກອາດຈະເກີດຈາກສອງຄົນ ແລ້ວກໍມາແຕ່ງງານກັນ. ໂດຍ. ແຕ່ບາງຄັ້ງບໍ່ມີຄວາມຮັກເນາະ ອາດຈະເປັນການແນະນຳ ອາດຈະເປັນການຍ້ອນຖານະ ໂດຍ ເນາະ ກໍຈະເຮັດໃຫ້ການແຕ່ງງານຫັ້ນ ບໍ່ໄດ້ເກີດຈາກຄວາມຮັກ ບໍ່ໄດ້ເກີດຈາກຄວາມສົງສານ ບໍ່ໄດ້ເກີດຈາກອີ່ຫຍັງທີ່ມັນເຮັດໃຫ້ມາເອື້ອຕໍ່ຊີວິດຄູ່ໃຫ້ມີຄວາມສຸກເນາະ. ແລະ ໂຕນີ້ນີ້ກໍມີຕົວຢ່າງໃນສະໄໝພະພຸດທະເຈົ້າ ເພິ່ນກະໄດ້ຍົກໃຫ້ເຫັນເນາະ ວ່າຕົວຢ່າງນີ້ຄືເພິ່ນໄດ້ຍົກເລື່ອງຂອງນາງສຸດສາດາ. ນາງສຸດສາດານີ້ເປັນລູກໃພ້ຂອງເສດຖີເນາະ ຂອງເສດຖີອະນາຖະບິນທິກະເນາະ ເປັນຜູ້ທີ່ມີຕະກຸນມັ່ງຄັ່ງເນາະ ແລ້ວກະຄືຊິແມ່ນແບບວ່າ ເວລາເພິ່ນຈະເອົາລູກໃພ້ ເພິ່ນກໍອາດຈະມີການປະສານ ຫຼືວ່າຕິດຕໍ່ກັບຄົນທີ່ເພິ່ນເປັນລະດັບດຽວກັນ ໂດຍ ເນາະ. ບັດນີ້ລູກໃພ້ທີ່ເອົາມາກໍມາຈາກຕະກຸນທີ່ມັ່ງຄັ່ງຄືກັນເນາະ. ສະນັ້ນໃນເວລາທີ່ລູກໃພ້ທີ່ມາຈາກຕະກຸນມັ່ງຄັ່ງແບບນັ້ນເນາະ ເຂົາເຈົ້າຈະບໍ່ຄ່ອຍສົນໃຈກັບກິລິຍາມາລະຍາດ ຫຼືວ່າວິທີດຳລົງຊີວິດແບບໃດໃຫ້ມັນມີຄວາມສຸກ ໂດຍ ເນາະ. ເຂົາເຈົ້າກໍຈະມີ ເພິ່ນເອີ້ນມີຫຍັງ ມີຕົນມີໂຕເປັນຂອງຕົວເອງ ໂດຍ ແບບຢາກມີນິໄສທີ່ວ່າ ຄັນເພິ່ນເອີ້ນແລ້ວກໍນິໄສແບບແຂງກະດ້າງເນາະ. ຄືລູກໃພ້ຜູ້ນີ້ ນາງສຸດສາດານີ້ ຈະບໍ່ໃຫ້ຄວາມເຄົາລົບຢຳເກງຍ່າ ບໍ່ເຄົາລົບຢຳເກງພໍ່ປູ່ເນາະ. ໂດຍ. ສະນັ້ນ ເວລາທີ່ເພິ່ນມາຢູ່ນຳເຮືອນຂອງສາມີແລ້ວ ເພິ່ນກໍຈະສະແດງກິລິຍາຂອງເພິ່ນອອກມາເນາະ. ສະນັ້ນມື້ໜຶ່ງບັງເອີນວ່າພະພຸດທະເຈົ້າເພິ່ນກໍໄດ້ມາສັນເຮືອນຂອງເສດຖີເນາະ. ໂດຍ ເສດຖີນິມົນເພິ່ນມາສັນເຂົ້າຢູ່ບ້ານ. ໂດຍ ແລ້ວເພິ່ນກໍເລີຍວ່າເຫັນ ໄດ້ຍິນເນາະ ໄດ້ຍິນສຽງຂອງອັນນະ ລູກໃພ້ຂອງອະນາຖະບິນທິກະຫັ້ນກໍ ໂດຍ ລາວໂວຍ ລາວກຳລັງອັນເວົ້າແບບຕາມນິໄສຂອງລາວແຫຼະ. ໂດຍ ລາວກໍຮ້າຍຫັ້ນຮ້າຍນີ້ ແລ້ວບັດນີ້ພະພຸດທະເຈົ້າກໍເລີຍວ່າ ອັນນັ້ນ ຖາມອະນາຖະບິນທິກະວ່າ ອັນນັ້ນແມ່ນສຽງຫຍັງ? ໂດຍ ສຽງຫຍັງຄືມາອັນນະ ຟົດສະໜັ່ນແທ້ ຄືຊາວປະມົງຍາດປາກັນແທ້? ມັນກໍເລີຍວ່າຖາມເສດຖີອະນາຖະບິນທິກະ ເພິ່ນກໍເລີຍວ່າ ໂອ້ ອັນນັ້ນແມ່ນອັນນະ ລູກໃພ້ຂອງຂ້ານ້ອຍເອງ ເພິ່ນວ່າ. ແລ້ວບັດນີ້ເພິ່ນກໍເລີຍເລົ່າສູ່ຟັງວ່າ ອັນນະ ໄດ້ເອົາລູກໃພ້ຄົນນີ້ມາຈາກຕະກຸນທີ່ມັ່ງຄັ່ງແລ້ວ ເວລາທີ່ເຂົ້າມາບ້ານແລ້ວ ລູກໃພ້ຄົນນີ້ກໍບໍ່ໃຫ້ຄວາມເຄົາລົບຢຳເກງ ແລ້ວກໍເຮັດນິໄສແບບນີ້ແຫຼະ ແລ້ວລາວກໍຈະອັນນະ ໂບຍຜູ້ຫັ້ນໂບຍຜູ້ນີ້ ແມ້ແຕ່ກັບຍ່າກັບປູ່ນີ້ ລາວກໍບໍ່ໄດ້ໃຫ້ຄວາມເຄົາລົບ. ບັດນີ້ພະພຸດທະເຈົ້າກໍເລີຍວ່າ ອັນນະ ເອີ້ນລາວມາ ອັນນະ ເອີ້ນນາງສຸດສະດາຫັ້ນມາເນາະ. ມາແລ້ວບັດນີ້ນາງສຸດສະດາຫັ້ນກໍມາແລ້ວກໍມານັ່ງ ມານັ່ງແລ້ວກໍອັນນະ ຢູ່ບ່ອນທີ່ເໝາະສົມແລ້ວ ແລ້ວກໍລາວກໍຂາບພະພຸດທະເຈົ້າ. ພະພຸດທະເຈົ້າກໍເລີຍຖາມລາວ ຖາມນາງສຸດສະດາຫັ້ນນະ ໂດຍ ວ່າ ອັນ ສຸດສະດາ ອັນ ພັນລະຍານີ້ມັນມີເຈັດປະເພດເນາະ ມັນມີເຈັດປະເພດ ແລະຢູ່ໃນຫັ້ນຄື ເພິ່ນກະອະທິບາຍໃຫ້ຟັງວ່າ ປະເພດທີໜຶ່ງຄື ພັນລະຍາສະເໝີດ້ວຍເພັດຊະຄາດ. ໂອ້ ບັດນີ້ ອັນຜູ້ທີສອງກະພັນລະຍາສະເໝີດ້ວຍໂຈນ. ບັດນີ້ຜູ້ທີສາມກະເປັນພັນລະຍາສະເໝີດ້ວຍນາຍ. ແລ້ວກະພັນລະຍາສະເໝີດ້ວຍແມ່. ແລ້ວກະພັນລະຍາສະເໝີດ້ວຍເອື້ອຍ ຫຼືວ່ານ້ອງສາວເນາະ. ບັດນີ້ ອັນຜູ້ທີຫົກກໍຄືພັນລະຍາສະເໝີດ້ວຍເພື່ອນເນາະ. ບັດນີ້ພັນລະຍາປະເພດທີເຈັດກໍຄືພັນລະຍາສະເໝີດ້ວຍທາດເນາະ. ນີ້ເພິ່ນກໍເລີຍຖາມວ່າ ໃນບັນດາອັນພັນລະຍາເຈັດປະເພດນີ້ນະ ອັນເຈົ້າຫັ້ນຢູ່ໃນປະເພດໃດ? ບັດນີ້ນາງສຸດສະດາກໍເລີຍວ່າ ໂອ້ ອັນຂ້ານ້ອຍກໍບໍ່ທັນເຂົ້າໃຈ ອັນນະ ໄດ້ຍິນຄຳເວົ້າຫຍໍ້ໆແບບນີ້ ຂ້ານ້ອຍກໍບໍ່ທັນໄດ້ເຂົ້າໃຈຢ່າງລະອຽດວ່າພັນລະຍາປະເພດໃດຫັ້ນເປັນຈັ່ງໃດ. ໂດຍ ແລ້ວກໍກາບຂໍໃຫ້ ອັນນະ ພະອົງຫັ້ນຊ່ວຍໃຫ້ຄຳກະຈ່າງແຈ້ງໃຫ້ຢ່າງລະອຽດເນາະ ເພື່ອວ່າເພິ່ນຈະໄດ້ຮູ້ຈັກວ່າເພິ່ນຢູ່ປະເພດໃດ. ບັດນີ້ພະພຸດທະເຈົ້າເພິ່ນກໍເລີຍວ່າ ໂອ້ ຄັນເຊັ່ນໃຫ້ເຈົ້າຕັ້ງໃຈຟັງໃຫ້ດີ. ໂດຍ ແລ້ວເພິ່ນຈະເວົ້າສູ່ຟັງເນາະ. ພະພຸດທະອົງເພິ່ນກໍເລີຍອະທິບາຍໃຫ້ຟັງວ່າ ພັນລະຍາສະເໝີດ້ວຍເພັດຊະຄາດນະ ຫຼືວ່າວາທະກະເນາະ ວາທະກະພັນລະຍາ ອັນນີ້ເປັນສັບບາລີນະ. ວາທະກະພັນລະຍານີ້ຄືພັນລະຍາສະເໝີດ້ວຍເພັດຊະຄາດ. ອັນນີ້ເປັນພັນລະຍາທີ່ມັກດູໝິ່ນ ດູໝິ່ນສາມີຕົວເອງ. ໂອ້ ອັນນີ້ເພິ່ນໄປຍິນດີກັບຊາຍຜູ້ອື່ນ. ໂດຍ ເປັນຜູ້ທີ່ບໍ່ອະນຸເຄາະ ບໍ່ຊ່ວຍເຫຼືອ ບໍ່ເກື້ອກູນຫຍັງນະ. ໂດຍ ອັນທີ່ເອົາມາ ອັນນັ້ນທີ່ມາຢູ່ນຳກັນຫັ້ນນະ ແປວ່າຈະເປັນຜູ້ທີ່ວ່າບໍ່ຊ່ວຍເຫຼືອຫຍັງ ແລ້ວກະມີບາງຄັ້ງຫັ້ນສາມາດຄິດຈະຂ້າຜົວຕົວເອງ. ໂດຍ ອັນນີ້ເພິ່ນຍັງເອີ້ນວ່າເປັນພັນລະຍາສະເໝີດ້ວຍເພັດຊະຄາດເນາະ. ບັດນີ້ພັນລະຍາຜູ້ທີສອງ ໂດຍ ພັນລະຍາປະເພດທີສອງນີ້ຄືພັນລະຍາສະເໝີດ້ວຍໂຈນ ຄືໂຈລີ. ພັນລະຍາເນາະ ໂຈລີພັນລະຍາ. ອັນນີ້ນີ້ຄືເປັນພັນລະຍາປະເພດທີ່ມັກຢາກສໍ້ໂກງຊັບຂອງສາມີເດ້ ອັນນີ້ນະ. ປະເພດນີ້ນີ້ຖືວ່າມັກຍັກຍອກສາມີຫັ້ນ ເຖິງວ່າຈະດຳລົງຊີວິດແບບເປັນກະສິກອນ ເປັນອີ່ຫຍັງທີ່ຫາເງິນມາໄດ້ບໍ່ຫຼາຍ ໂດຍ ແຕ່ກະເຖິງວ່າຈະມີຊັບເລັກນ້ອຍຫັ້ນ ຜູ້ເປັນເມຍນີ້ກະມັກຈະເຊື່ອງຈະອຳ ຈະແບບບໍ່ໂປ່ງໃສເນາະ ອັນນ່າ ແລ້ວກະມັກລັກເອົາຊັບຫັ້ນໄປເຊື່ອງໄວ້ຕ່າງຫາກ. ໂດຍ ອັນນີ້ເພິ່ນຍັງເຄີຍເອີ້ນວ່າເປັນພັນລະຍາສະເໝີດ້ວຍໂຈນເນາະ. ບາດນີ້ ອັນນ່າ ພັນລະຍາ ອັນນ່າ ໂຕທີສາມເດ້ ອັນພັນລະຍາຜູ້ທີສາມຕໍ່ໄປເນາະ ຄືພັນລະຍາສະເໝີດ້ວຍນາຍ ຫຼືວ່າອາຍາພັນລະຍາ. ອັນນີ້ຄືເປັນພັນລະຍາທີ່ບໍ່ສົນກັບວຽກກັບງານແລ້ວນະ. ນີ້ຖືວ່າເປັນຜູ້ທີ່ມັກສະບາຍ ເປັນຜູ້ຂີ້ຄ້ານ ມັກສັ່ງ ສັ່ງນັ້ນສັ່ງນີ້ ແລ້ວກໍເວົ້າຄຳບໍ່ດີ ເວົ້າຄຳຫຍາບ ເພິ່ນເອີ້ນນະ ຂົ່ມເຫງຜົວ ໂດຍ ຂົ່ມເຫງຜົວ. ອັນນີ້ນີ້ຖືວ່າເປັນພັນລະຍາທີ່ເປັນມິດສາເນາະ ເປັນຜູ້ທີ່ມັກຈະເຮັດໃຫ້ຜົວນີ້ທຸກຍາກແຫຼະເນາະ ເພິ່ນສັ່ງຕະຫຼອດເນາະ. ບາດນີ້ພັນລະຍາຜູ້ທີສີ່ ເປັນພັນລະຍາສະເໝີດ້ວຍແມ່ ໂດຍ ຄືມາຕາພັນລະຍາ ເປັນຜູ້ອະນຸເຄາະປະໂຫຍດໃຫ້ກັບຜົວ ອັນນີ້ນະ. ໂອ້ ໂດຍ ປະເພດທີສີ່ນີ້ຖືວ່າເປັນຜູ້ທີ່ວ່າຄອຍເບິ່ງແຍງຜົວ ມີຫຍັງກະດູແລ ມີຫຍັງກະຈັດສັນໃຫ້ໝົດ ໂດຍ ອັນນີ້ນະ ປະເພດທີສີ່ເນາະ. ແລ້ວບາດນີ້ ຮັກສາຊັບທີ່ຜົວຫາມາໄດ້ ອັນນີ້ນະ ເປັນຜູ້ທີ່ວ່າດູແລດີ ໂດຍ ເນາະ. ບາດນີ້ພັນລະຍາປະເພດທີຫ້າ ຄືພັນລະຍາສະເໝີດ້ວຍເອື້ອຍ ຫຼືວ່ານ້ອງ. ອັນນີ້ເປັນຜູ້ທີ່ວ່າ ຄືວ່າພັນລະຍານະ ພະຄິນີພັນລະຍາ ອັນນີ້ເປັນພັນລະຍາປະເພດທີຫ້ານີ້ ຖືວ່າມີຄວາມເຄົາລົບນັບຖືສາມີ ມີຄວາມເຫັນດີເຫັນພ້ອມນະ ໂດຍ ສາມີຈະວ່າຈັ່ງໃດກໍຖືວ່າເຫັນດີ ໂດຍ ແບບວ່າເອົາຕາມອ້າຍໂລດຊີ້ນະ. ອັນນີ້ມັນຖືວ່າເປັນຜູ້ທີ່ຮັກສາ ອັນນ່າ ຕາມອົກຕາມໃຈສາມີເນາະ. ບາດນີ້ສາມີຜູ້ທີຫົກ ປະເພດທີຫົກ ເປັນສາມີທີ່ສະເໝີດ້ວຍເພື່ອນເນາະ ໂດຍ ອັນນີ້ຄືສັກຂີພັນລະຍາ. ອັນນີ້ຄ້າຍໆກັບວ່າ ປຽບກັບຄືເຫັນເພື່ອນເກົ່ານີ້ແຫຼະ ເຫັນສາມີມາຍາມໃດ ໂດຍ ຫັ້ນກໍເປັນວ່າ ໂອ້ ເປັນຄວາມປື້ມໃຈ ປີຕິໃຈ ເຫັນສາມີມາແລ້ວກໍດີໃຈ ແລ້ວກໍເປັນຜູ້ທີ່ມີຄວາມຊື່ນຊົມຍິນດີ ມີຄວາມລ່າເລີງ ຢູ່ນຳກັນ ໂດຍ ແລ້ວມີຄວາມສຸກເນາະ ໂດຍ ບໍ່ມີການ ອັນນ່າ ເວົ້າອີ່ສັງກະທົບກະທັງກະແທກອີ່ສັງ ໂດຍ ບໍ່ມີເນາະ. ແລ້ວບາດນີ້ພັນລະຍາປະເພດທີເຈັດ ຄືພັນລະຍາສະເໝີດ້ວຍທາດເນາະ ອັນນີ້ ໂດຍ ທາສີພັນລະຍາ. ອັນນີ້ເປັນຜູ້ທີ່ມີຄວາມອົດທົນສູງເນາະ ເຖິງຜົວຈະຕີ ຈະຮ້າຍ ຈະດ່າ ໂດຍ ອີ່ສັງ ໂອ້ ທົນເນາະ. ອັນນີ້ເຖິງວ່າຈະຖືກຂູ່ ຖືກອີ່ສັງ ມີຄວາມອົດທົນສູງ ຈົງຮັກພັກດີ ບໍ່ກຽດ ບໍ່ຄຽດ ບໍ່ອີ່ສັງຕໍ່ຜົວ. ອັນນີ້ຄືເປັນສາມີທີ່ ເປັນພັນລະຍາທີ່ປະເພດທີ່ເປັນທາດຮັບໃຊ້ຜົວ ໂອ້ ເປັນແບບວ່າຈະເປັນຄອບຄົວທີ່ຄ້າຍໆກັບວ່າຖ້າຖືກສາມີທີ່ເປັນຜູ້ມີທຳມະແດ່ ໂດຍ ອັນນີ້ກໍດີໄປ ແຕ່ຖ້າໄປຖືກສາມີທີ່ບໍ່ມີທຳມະ ຫຼືວ່າບໍ່ມີສິນ ຈະເຮັດໃຫ້ພັນລະຍາປະເພດນີ້ນີ້ຖືກທໍລະມານຫຼາຍເນາະ. ແລ້ວບັດນີ້ພະພຸດທະອົງເພິ່ນກໍອະທິບາຍຕໍ່ ໂດຍ ວ່າພັນລະຍາປະເພດທີໜຶ່ງ ພັນລະຍາສະເໝີດ້ວຍເພັດຊະຄາດ, ພັນລະຍາສະເໝີດ້ວຍໂຈນ ແລະ ພັນລະຍາສະເໝີດ້ວຍນາຍນີ້ ສາມປະເພດນີ້ ເປັນພວກທີ່ບໍ່ຮັກສາສິນ ເປັນພວກທີ່ຖ້າຕາຍໄປນີ້ຈະຕົກນະລົກ. ແລ້ວບັດນີ້ສຳລັບເມຍ ອັນ ພັນລະຍາປະເພດທີສີ່ ສະເໝີດ້ວຍແມ່, ພັນລະຍາປະເພດທີຫ້າ ສະເໝີດ້ວຍເອື້ອຍ ຫຼືວ່ານ້ອງສາວ ຈັ່ງຊີ້ ແລ້ວກະພັນລະຍາປະເພດທີຫົກ ສະເໝີດ້ວຍເພື່ອນ ແລະ ພັນລະຍາສະເໝີດ້ວຍທາດ. ທັງສີ່ປະເພດນີ້ເປັນຄົນຮັກສາສິນ ເປັນຄົນມີບຸນບາລະມີເນາະ. ເວລາເຂົາເຈົ້າຕາຍໄປ ເຂົາເຈົ້າຈະໄດ້ໄປສູ່ສຸຄະຕິໂລກສະຫວັນເນາະ. ສະນັ້ນເພິ່ນຍັງຄ່ອຍຖາມເດ້ວ່າ ຮູ້ແຈ້ງແບບນີ້ແລ້ວ ເຈົ້າຄິດວ່າເຈົ້າຢູ່ໃນປະເພດໃດ? ໂດຍ ຄືຢາກຖາມແມ່ເນາະ ຄືປັດຈຸບັນໃນສັງຄົມຂອງເຮົາເນາະ ໂດຍ ພັນລະຍາທີ່ວ່າຄວນຢູ່ໃນປະເພດໃດ ແລະ ເຮົາຄວນປະຕິບັດແນວໃດທີ່ວ່າເພື່ອໃຫ້ຢູ່ນຳກັນແລະມີຄວາມສຸກ ແລະ ກໍຢູ່ນຳກັນດົນໆ? ໂດຍ ໂດຍ ບັດນີ້ເປັນໜຶ່ງ ຖ້າຟັງຄຳຕອບຂອງສຸດສາດາ ສຸດສາດາລາວຈະຕອບວ່າ ຈຳແຕ່ມື້ນີ້ຕໍ່ໄປ ໃຫ້ພະພຸດທະອົງຫັ້ນຈື່ຂ້ານ້ອຍວ່າ ຂ້ານ້ອຍນີ້ຈະເປັນພັນລະຍາປະເພດທີ່ສະເໝີດ້ວຍທາດເນາະ. ຖືວ່າອັນນີ້ນີ້ຖືວ່າຈະເຮັດໃຫ້ຄອບຄົວນີ້ມີຄວາມສຸກເນາະ. ແລ້ວທີ່ຄຳຖາມຄືວ່າປັດຈຸບັນນີ້ ໂດຍ ເຮົາຈະເຮັດຈັ່ງໃດໃຫ້ຄອບຄົວມີຄວາມສຸກ? ລະຫວ່າງສີ່ປະເພດເນາະ ປະເພດທີສີ່ເນາະ ສະເໝີດ້ວຍແມ່ ອັນນີ້ກໍດີຄືກັນເນາະ. ປະເພດສະເໝີດ້ວຍເອື້ອຍນ້ອງ ຫຼືວ່ານ້ອງສາວອີ່ສັງນີ້ ອັນນີ້ກໍດີເນາະ ເຮັດໃຫ້ມີຄວາມສຸກ. ໂດຍ ຖ້າວ່າສະເໝີດ້ວຍເພື່ອນນີ້ ອັນນີ້ຈະແຮ່ງມີຄວາມສຸກ. ໂດຍ ຖ້າວ່າຢູ່ໃນຄອບຄົວ ຫຼືວ່າຢູ່ໃນປັດຈຸບັນ ຖ້າວ່າເຮົາຫາກເຮັດໄດ້ ທຸກຄົນມີສິດສະເໝີພາບແມ່ນບໍ່? ໂດຍ ດຽວນີ້ ລະໃຫ້ມີຄວາມສະເໝີກັນວ່າ ເຮົາເຮັດຫຍັງກໍນັບຖືກັນ. ຝ່າຍຍິງກໍສາມາດມີຄຳເຫັນ ມີສິດມີສຽງແດ່ເນາະ ແລ້ວຜູ້ຊາຍກໍມີສິດມີສຽງແດ່. ເຮົາມີເຫດມີຜົນດ້ວຍກັນ ອັນນີ້ຈະເປັນຄອບຄົວທີ່ມີຄວາມສຸກ. ໂດຍ ທ່ານຜູ້ຊົມ ຄືດັ່ງແມ່ຄຸນດີໄດ້ອະທິບາຍໄປນັ້ນເນາະ ພັນລະຍາມີເຈັດປະເພດ ເຊິ່ງສັງຄົມປັດຈຸບັນນີ້ແມ່ນພັນລະຍາປະເພດສະເໝີດ້ວຍເພື່ອນ. ເຮົາຈະຢູ່ນຳກັນດ້ວຍມີຄວາມສຸກ ແລະ ມີເຫດມີຜົນ. ມາຮອດນີ້ຕ້ອງຂໍຂອບໃຈແມ່ຄຸນດີຫຼາຍໆ. ຂອບໃຈທ່ານຜູ້ຊົມ. ທ່ານຜູ້ຊົມ ມາຮອດນີ້ພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກັນກ່ອນ ແລ້ວຈຶ່ງກັບເຂົ້າມາສູ່ໄລຍະຕໍ່ໄປ.